ມາແລ້ວພີ່ນ້ອງ ໄປຢູ່ບ້ານສອງມື້. ສະບາຍດີເດີ ອ້າຍເດີ. ເປັນຈັ່ງໃດ ເຂັ້ມໂພດບໍ່? ນີ້ ແຕ່ວ່າບໍ່ທັນໄດ້ເກັບລາຍລະອຽດພີ່ນ້ອງນີ້. ໄປ ຂຶ້ນ ຂຶ້ນເລີຍ. ຝົນຕົກຊ້ຳພີ່ນ້ອງເອີຍ ທັງໆທີ່ມີແດດຢູ່ ແຕ່ກໍຍັງຕົກ. ແຕ່ໄປພຸ້ນ ໄປໃນເມືອງພຸ້ນ ມືດຄຶ້ມ. ໄດ້ຢູ່. ນ້ອງເອີຍ ຕອນແລງໆເດີພີ່ນ້ອງເດີ ພໍດີບໍ່ຕູນບໍ່ໄດ້ອັບເດດ ເພາະວ່າທາງທີມງານກໍ ມັນບໍ່ມີຄວາມຄືບໜ້າອີ່ຫຍັງ ກໍເລີຍບໍ່ໄດ້ອັບເດດ. ແຕ່ວ່າຕອນແລງໆມື້ນີ້ທາງອ້າຍກໍໄດ້ມາກໍ່ຄັນໄດພີ່ນ້ອງ ທາງອ້າຍບໍ່ຕູນເນາະ. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບຄລິບວິດີໂອນີ້ກໍພໍດີ ທາງຊ່າງເພິ່ນກໍໄດ້ມາແລ້ວພີ່ນ້ອງເອີຍ ຊ່າງ ຄັນດັງ ຊ່າງມ່ວນເພິ່ນໄດ້ມາແລ້ວພີ່ນ້ອງເອີຍ. ເພິ່ນຈະມາດຳເນີນເຮັດບົວບາດນີ້ພີ່ນ້ອງ. ມາດຳເນີນເຮັດບົວ ແລ້ວກໍເຮັດ ມາຈັບຫຼ່ຽມນະ. ແລ້ວກໍພໍດີບໍ່ຕູນນ້ອງບອງກໍເພິ່ນວ່າມື້ອື່ນມີແຜນຈະເທພື້ນພີ່ນ້ອງ ມີແຜນຈະເທພື້ນ ແຕ່ວ່າຕ້ອງໄດ້ກະກຽມ. ສຳລັບອຸປະກອນຢູ່ນີ້ແມ່ນບໍ່ຕູນໄປຊອກມາ ໄປຊອກຫາມາແລ້ວ ໂດຍສະເພາະໂມ່ ເຄື່ອງປັ່ນປູນ ຊອກຫາມາແລ້ວ ແມ່ນໄດ້ແລ້ວພີ່ນ້ອງເນາະ ສຳລັບໂມ່. ແລ້ວກະຫຼັງຈາກນັ້ນກະຈະນີ້ແຫຼະ ຊິໄປຊື້ຕາໜ່າງພີ່ນ້ອງເອີຍ ຕາໜ່າງປູໃສ່ພື້ນນັ້ນແຫຼະ ຕາໜ່າງ ຫຼືວ່າເຫຼັກພີ່ນ້ອງເນາະ. ຈະໄປຊື້ຢູ່ທ່າແຕງ ພໍດີຊວນໝູ່ໄປ ເພິ່ນມີລົດໃຫຍ່. ຊວນໝູ່ໄປພີ່ນ້ອງ ຊວນໝູ່ ເພິ່ນມີລົດໃຫຍ່ ແລ້ວຊວນເພິ່ນໄປພີ່ນ້ອງ. ສຳລັບທີ່ຈະຊື້ໃນມື້ອື່ນ ຫຼືວ່າມື້ນີ້ນີ້ແມ່ນຫຼາຍຢ່າງພີ່ນ້ອງ. ໜຶ່ງ ປູນ ທີ່ຊື້ເຂົ້າມາ ປູນ ແລ້ວກະຊາຍ ຊາຍ ສຳລັບຊາຍໂຕນີ້ກະຊິບໍ່ໄດ້ພໍອີ່ຫຍັງດອກ ຊາຍນີ້ ຈຳເປັນຕ້ອງໄດ້ຊື້ ໃຫ້ບໍ່ມັນ ຈຳເປັນຕ້ອງໄດ້ຊື້ພີ່ນ້ອງເນາະ ຈຳເປັນຕ້ອງໄດ້ຊື້ຕື່ມ. ເພາະວ່າຖ້າແລ້ວມື້ອື່ນເທໃນ ແມ່ນຈະໄດ້ເທນອກເລີຍ ກັນເປື້ອນ ແມ່ນຈະໄດ້ເທເລີຍພີ່ນ້ອງເນາະ. ໂອເຄເນາະພີ່ນ້ອງ ກໍດຽວກ່ອນຊິໄປໃນເມືອງ ກໍບໍ່ຕູນຊິໄປອັບເດດໃຫ້ເບິ່ງກ່ອນວ່າ ທາງທີມງານນະ ອ້າຍຂອງບໍ່ຕູນ ແລ້ວກໍທາງຊ່າງມ່ວນເພິ່ນໄດ້ເຮັດຫຍັງແດ່ພີ່ນ້ອງ. ຊິໄປອັບເດດຈັກເລັກຈັກຄາວກ່ອນ ແລ້ວກໍຈຶ່ງອອກໄປໃນເມືອງ ໄປຊື້ ນັ້ນລະ ໄປຊື້ຕາໜ່າງ. ແລະສຳລັບປູນກັບຊາຍນີ້ແມ່ນໂທເອົາໄດ້ພີ່ນ້ອງ ແຕ່ວ່າຕາໜ່າງໂທບໍ່ໄດ້ ໂທບໍ່ໄດ້ ເພາະວ່າຢ້ານເຂົາເຈົ້າບໍ່ໄດ້ມາສົ່ງ. ແຕ່ປູນກັບອັນນັ້ນຊາຍນີ້ເພິ່ນຈະມາຢູ່. ໄປ ແລ້ວກະກັບພັນລະເມຍເດີພີ່ນ້ອງເດີ. ນີ້ ສະບາຍດີເດີ. ໂອ້ ງາມເນາະ. ໄປໃສ່ແຂ້ວເຫຼັກແລ້ວເດີມື້ນີ້ເດີ. ບໍ່ມັກ. ບໍ່ມັກບໍ່? ແຂ້ວເຈົ້າມັນເຈິງຊີ້ນະ ເວລາໃສ່ມັນກະຮຸບເຂົ້າ. ທຳມະຊາດຫັ້ນແຫຼະ. ທຳມະຊາດ. ໂອເຄ ເມຍວ່າມັກທຳມະຊາດ. ເຈົ້າມັກທຳມະຊາດແມ່ນບໍ່? ຫຼືວ່າມັກສີຂຽວເນາະ? ບໍ່ແມ່ນແຕ່ເມຍເດີ ມາເດີ. ນີ້ ລູກສາວເພິ່ນກໍມານຳ. ນີ້ ລູກສາວເພິ່ນມານຳ. ຍັງແຕ່ລູກຊາຍບໍ່ຕູນຍັງຢູ່ເຮືອນ. ລູກຊາຍຫຼາຍໂຕຢູ່ ລູກຊາຍປະມານສອງໂຕ ສາມໂຕ ໄກ່ພີ່ນ້ອງເອີຍ. ໄປອັບເດດເບິ່ງທາງຊ່າງກ່ອນ. ໂອ້ ເປີດເພງ ຮະ ເຂົ້າໄປໃກ້ມັນມີເພງພີ່ນ້ອງ. ນີ້ ອ້າຍເພິ່ນກໍ່ພີ່ນ້ອງ ກໍ່ຄັນໄດ. ນີ້ກໍ່ຄັນໄດ. ນີ້ ນີ້ មួយດາບ ບໍ່ແມ່ນສອງອັນນະ ມັນ ພໍດີໄດ້ໝູ່ມາຊ່ອຍນີ້ພີ່ນ້ອງ. ເພິ່ນມາເບິ່ງແລ້ວກະເພິ່ນວ່າ ໂອ້ ເພິ່ນວ່າອີ່ຕົນເດ້ ໝູ່ເຮັດວຽກຜູ້ດຽວກໍເລີຍມາຊ່ອຍນະ. ນີ້ ທາງຊ່າງມ່ວນມາແລ້ວພີ່ນ້ອງ ໄປຢູ່ບ້ານສອງມື້. ສະບາຍດີເດີ ອ້າຍເດີ. ເປັນຈັ່ງໃດ ເຂັ້ມໂພດບໍ່? ນີ້ ແຕ່ວ່າບໍ່ທັນໄດ້ເກັບລາຍລະອຽດພີ່ນ້ອງນີ້. ສຳລັບບົວນີ້ມັນຈະເປັນບົວຊັ້ນດຽວເດີພີ່ນ້ອງເດີ. ບົວຊັ້ນດຽວງາມຄືກັນນັ້ນແຫຼະ ແຕ່ມີບົວ. ມາຜູ້ດຽວບໍ່? ແມ່ນ. ເພິ່ນມາຜູ້ດຽວພີ່ນ້ອງ. ຊ່າງໄຊບໍ່ໄດ້ມາກັບຊ່າງໜ້ວຍ ຊ່າງໜ້ວຍໄປເກັບງານຂອງເພິ່ນຍັງບໍ່ທັນແລ້ວພີ່ນ້ອງ. ດຽວຊ່າງໜ້ວຍເພິ່ນແລ້ວ ເພິ່ນກໍຊິມາຄືກັນນະ. ຈະໄດ້ໄປຢາມແຫ້ວໄດ້ບໍ່? ບໍ່ ບໍ່ເຫັນ. ໄປຢາມແຫ້ວບໍ່ໄດ້ ເພິ່ນວ່າເນາະ. ຊິຖາມຊ່າງມ່ວນເພິ່ນວ່າຊິໄປຊື້ເຫຼັກຕາໜ່າງຫັ້ນ ວ່າປະມານຈັກກໍບໍ່ ອ້າຍມ່ວນ? ສຳລັບເຮືອນນ້ອງປະມານຈັກກໍ? ກໍໜຶ່ງມີ 50 ແມັດຄວາມຍາວ. ໃຫ້ເພິ່ນມາກ່ອນພີ່ນ້ອງເອີຍ. ຄວາມກວ້າງແດ່ ສອງ ໂດຍ ໃຫ້ອ້າຍລອງຄິດໄລ່ແດ່ຈັກຄາວໜຶ່ງ. ສ່ຳກໍໜຶ່ງໄປກ່ອນບໍ່? ສ່ຳກໍໜຶ່ງກ່ອນເນາະ. ກໍໜຶ່ງກໍເຫຼືອບໍ່? ກໍບໍ່ເຫຼືອ ໃສ່ນອກເລີຍນີ້. ໃສ່ເລີຍບໍ່? ໃສ່ເລີຍແຫຼະ. ເອີ ຂະໜາດນັ້ນເອົາເລີຍກໍໜຶ່ງ. ເອີ ວ່າຊິໃສ່ນອກນີ້ເລີຍ. ຄັນເຫຼືອຢູ່ນີ້ກໍໃສ່ນອກ. 4 ແມັດ ແຕ່ວ່າ ແມ່ນ ແມ່ນ 4 ແມັດເນາະ. ແມ່ນໆ ອັນນັ້ນແມ່ນເລື່ອງໜຶ່ງ. ອີກເລື່ອງທີສອງ ຄືຕອນນີ້ເຮົາປູນເຮົາມີແລ້ວເກົ້າສອບຢູ່ຫັ້ນເນາະ ປູນແດງ ປະມານຈັກໂຕນເທນີ້? ເຈົ້າຊິເທໜ້າເທົ່າໃດ? ໜ້າກໍເອີ້ນແຫຼະ ອ້າຍເພິ່ນແທກແລ້ວ ກໍແລ້ວແຕ່ອ້າຍເພິ່ນ. ອ້າຍເພິ່ນແທກຕາມເພິ່ນແທກກັນແຫຼະ. ສ່ຳຂີດແດງພຸ້ນ. ຕ່ຳກວ່າຕົວນັ້ນ ຕົວນີ້ອີກ ມັນສະເໝີຢູ່ລະດັບນັ້ນ. ໂອ້ 2 ໂຕນນີ້ແຫຼະ ລະດັບນີ້ ສ່ຳ 2 ໂຕນເນາະ. ນີ້ ບາງບ່ອນກໍສູງ ບາງບ່ອນກໍຕ່ຳ. ຕ່ຳຫັ້ນ ລະດັບພວກເຈົ້າ ຄັນລະດັບພວກເຈົ້າຖືກຕ່ຳ. ເອີ ຄານຕ່ຳສູງ ຄານຕ່ຳສູງ. ແຕ່ວ່າອ້າຍເພິ່ນແທກບໍ່ແມ່ນຕາມຄານເດ້ນີ້. ແທກຕາມຄານບໍ່? ບໍ່ແມ່ນຕິຕາມຄານ. ຄັນແທກຕາມຄານນີ້ບໍ່ຖືກ ເພາະວ່າມີຄານຕ່ຳຄານສູງ. ຢ້ານຄານແລ້ວມັນຕ່ຳສູງ. ບໍ່ ຄັນເພິ່ນໃສ່ນ້ຳພຽງເຖິງມັນກໍຖືກ ມັນຕ່ຳສູງ. ອັນເດ້ ນ້ຳພຽງ. ໂອ້ ໃສ່ສູງໂພດ. ສູງກໍໄດ້ ຕ່ຳກໍໄດ້. ກໍເວົ້າແລ້ວ ຄັນເຈົ້າບໍ່ຢາກຈັບຫຼາຍເທື່ອ ເຈົ້າເອົາແຕ່ລະດັບເຈົ້າອັນຂຶ້ນ 80 ຫຼື 81 ເຈົ້າໝາຍຢູ່ຫັ້ນ. ບັດເຈົ້າດີດພຽງ ເຈົ້າໃສ່ກະໂຫຼແອວເປຍເລີຍ ບໍ່ຖ້າໄດ້ດີດຫຼາຍເທື່ອ. ດີດເທື່ອດຽວໄດ້ທັງພື້ນ ໄດ້ທັງແອວພ້ອມ. ເອົາ ບັດນີ້ສະຫຼຸບປະມານຈັກສອບ? ເບິດແລ້ວ 2 ໂຕນ. ປະມານ 2 ໂຕນເນາະ. ອັນນີ້ແມ່ນປະມານຄ່າວໆ 2 ໂຕນ ພີ່ນ້ອງຊື້ມາກ່ອນ 2 ໂຕນເນາະ. ຖ້າບໍ່ພໍຈັ່ງວ່າກັນ. ເຈຝຸ່ນກໍມີແລ້ວ ເຈັດແປດເຈ. ເບິ່ງອັນຕ່ຳບໍ່? ປະມານນັ້ນເດີພີ່ນ້ອງເດີ. ບ່າວທູນມາສອບຖາມຂໍ້ມູນທາງຊ່າງມ່ວນເພິ່ນ ໂດຍສະເພາະຕາໜ່າງກັບປູນ. ເຮົາຈະຊື້ແບບວ່າຄັນເຫຼືອກະເຮົາເຮັດຫຍັງບໍ່ໄດ້ ແຕ່ວ່າຊິຊື້ກະເອົາພີ່ນ້ອງ. ອັນນີ້ກະຊື້ສ່ຳ 2 ໂຕນໄປກ່ອນ ຊື້ສ່ຳ 2 ໂຕນມາກ່ອນ ແລ້ວກະບໍ່ພໍແລ້ວຈັ່ງວ່າກັນພີ່ນ້ອງ. ຖ້າບໍ່ພໍກໍອີກສີ່ຫ້າສອບບໍ່ຈັ່ງຊີ້. ອັນນີ້ກໍ ແລ້ວກໍຕາໜ່າງຄືກັນ ຖ້າບໍ່ພໍກໍຈັ່ງໄດ້ວ່າກັນໃໝ່. ແຕ່ວ່າຄິດວ່າລະປະມານນັ້ນແຫຼະ ຖ້າແມ່ນ 50 ແມັດແມ່ນກໍໜຶ່ງ ຖ້າແມ່ນ 25 ແມັດແມ່ນສອງກໍ ແຕ່ບໍ່ຮູ້ວ່າລາຄາເທົ່າໃດ. ດຽວໄປເບິ່ງນຳກັນເລີຍ ຢູ່ຕະຫຼາດທ່າແຕງເລີຍ ຫຼືວ່າຢູ່ເມືອງທ່າແຕງເລີຍ ໄປຊື້ຢູ່ຫັ້ນແຫຼະ. ໄປ. ດຽວມື້ແລງກໍຊິມາອັບເດດໃຫ້ເບິ່ງອີກວ່າທາງຊ່າງມ່ວນເພິ່ນເຮັດນີ້ແລ້ວຫຼືບໍ່ພີ່ນ້ອງເນາະ ໃນມື້ໜຶ່ງ. ໜ້າຈະແລ້ວຢູ່ ຄິດວ່າ ເພາະວ່າໄດ້ໂປກປູນແລ້ວເດ້. ນີ້ ເຮັດບົວ. ເອົາ ໄປເຮົາ. ອັນນີ້ກຳລັງຕັດຄລິບຢູ່. ຄລິບອີ່ຫຍັງຫັ້ນ? ຄລິບຊັກເຄື່ອງບໍ່? ໂດຍ. ໄປ. ຕອນນີ້ກໍມາຮອດອັນເຮືອນໝູ່ຂອງບໍ່ຕູນແລ້ວພີ່ນ້ອງເອີຍ. ພຸ້ນລົດເພິ່ນ ຊິເອົາລົດຄັນນີ້ໄປ. ບໍ່ຮູ້ວ່າຊິໃຊ້ໄດ້ຫຼືບໍ່ ແຕ່ວ່າກໍລໍລຸ້ນເບິ່ງນຳກັນ. ຊິໄປຊື້. ໄປ ບາດນີ້ນີ້ ໂຊເຟີເຮົາ. ໂອ້ ເປັນຫ່ວງເດ້ ເປັນຫ່ວງເມຍເຮົາເດ້ ຊິເມົາລົດ. ເອົາ ລະເມົາລົດບໍ່? ເມົາເລີຍ. ນັ່ງຫຼັງບໍ່ເຈົ້ານີ້? ນັ່ງນີ້ ນັ່ງນີ້ກໍໄດ້. ປ້າບໍ່ນັ່ງຢູ່ຫັ້ນ. ໄປຂຶ້ນ ໄປຂຶ້ນ ຂຶ້ນເລີຍ. ໄປພີ່ນ້ອງ ເດີນທາງ. ດຽວມີຫຍັງບໍ່ຕູນກໍຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີພີ່ນ້ອງເດີ. ແຕ່ວ່າຕອນນີ້ກໍຊິເດີນທາງໄປພຸ້ນກ່ອນພີ່ນ້ອງ ຈັກເລັກຈັກໜ້ອຍ. ຢາກໄດ້ບໍ່ແບບນີ້? ນີ້ແບບນີ້ ຢາກໄດ້. ຄັນຢາກໄດ້ກໍຕັ້ງໃຈເສຍຫຍ້າກາແຟ. ບໍ່ໄດ້ດອກ. ແລ້ວກໍດາວເອົາ ໄປດາວເອົາລົດ. ຄັນບໍ່ດາວໃນຊາດນີ້ບໍ່ໄດ້ຂີ່ລົດໃຫຍ່ດອກ. ນີ້ຂອງເພິ່ນກໍນັບວ່າເປັນການໂຊກດີຫັ້ນລະເພິ່ນ ຖ້າບໍ່ຊັ້ນກໍເພິ່ນກໍບໍ່ໄດ້ຄືກັນຫັ້ນລະພີ່ນ້ອງເອີຍ. ນັບວ່າເປັນການໂຊກດີທີ່ແບບວ່າຖືກຜົນກະທົບ ກໍສ່ຳວ່າຖືກເລກຫັ້ນລະ ຖືກຫວຍ. ພໍດີເພິ່ນກໍບໍ່ໄດ້ມີຄວາມຝັນດອກວ່າຊິຊື້ແນວນີ້ ແຕ່ບັດໄດ້ມາຈັ່ງຊັ້ນກໍໄດ້ປຸບປັບຊື້ເລີຍ. ໄດ້ປຸບຊື້ປັບ. ໄດ້ປຸບຊື້ປັບເລີຍຂອງເພິ່ນ. ຢ້ານເງິນເບິດ. ແຮະ ບໍ່ຊື້ໝົດແນ່ນອນ. ເອົາ ພີ່ນ້ອງ ໄປເຈີກັນຢູ່ອັນນ່າ ຮ້ານຢູ່ທ່າແຕງເລີຍເດີພີ່ນ້ອງເດີ. ຝົນຕົກຊ້ຳພີ່ນ້ອງເອີຍ ທັງໆທີ່ມີແດດຢູ່ ແຕ່ກໍຍັງຕົກ. ແຕ່ໄປພຸ້ນ ໄປໃນເມືອງພຸ້ນ ມືດຄຶ້ມເລີຍທ້ອງຟ້ານີ້ ແຕ່ແດດຍັງອອກຢູ່. ຮອດໃນເມືອງແລ້ວພີ່ນ້ອງເອີຍ ຕອນນີ້ກໍຊິຮອດຕະຫຼົມຕະຫຼາດແລ້ວ. ແຕ່ວ່າຢູ່ນີ້ກໍຝົນບໍ່ໄດ້ຕົກອີກພີ່ນ້ອງເນາະ ມັນຕົກແຕ່ໜ້ອຍດຽວຢູ່ເທິງພຸ້ນລະ. ກັບອ້າຍຄົນຫຼໍ່ ຄືຄົນຫວຽດເນາະ ຂັບລົດນີ້ຄືຄົນຫວຽດເລີຍ. ໂອ້ ຕະກີ້ແຮ່ງຄື ຄືເກົາຫຼີເນາະ ຄືຈີນ. ໄປພີ່ນ້ອງ ດຽວຮອດຮ້ານຈັ່ງໃດຈຶ່ງວ່າກັນພີ່ນ້ອງເອີຍ. ຕອນນີ້ກໍຮອດແລ້ວພີ່ນ້ອງເອີຍ ຮອດທ່າແຕງແລ້ວເດີ ຮອດນີ້ ຊິມາຊື້ເຄື່ອງຊື້ຂອງນຳເພິ່ນພີ່ນ້ອງເນາະ. ຊິໄປຖາມຕານາງເພິ່ນມີບໍ່ພີ່ນ້ອງເອີຍ. ໃສເມຍຂ້ອຍ? ເບິ່ງ ຊິໄປເອີ້ນເມຍກ່ອນ. ເຮັດຫຍັງ? ເອົາລົງມາຕິ ລົງມາ ລົງມາ. ສະບາຍດີ ມີເຫຼັກບໍ່? ເຫຼັກຕານາງ. ເຫຼັກຕານາງ. ແມ່ນ ເທພື້ນນີ້. ມີຢູ່. ມີເນາະ. ມີໂຕ 25 ແມັດ ມີໂຕ 50 ແມັດ. ໂຕ 50 ແມັດ ລາຄາເທົ່າໃດ? 950,000. ໂດຍ ໄປ ພາໄປເບິ່ງແດ່. ຊິເຮັດຫຍັງເຫຼັກ? ເຮັດອັນນັ້ນ ຄອກໝູ. ອັນນັ້ນກ່ອນນະ. ໄປເບິ່ງອັນນີ້ກ່ອນພີ່ນ້ອງເອີຍ ໄປເບິ່ງຕານາງເພິ່ນກ່ອນຢູ່ໃສ. ໂອ້ ພຸ້ນ ພຸ້ນ ຕານາງພີ່ນ້ອງ. ຕ້ອງໄດ້ໃສ່ຕານາງເລີຍ. ເອົາກໍ່ໜຶ່ງ ໂຕ 50 ແມັດ. ໂຕ 50 ແມັດ. ໂດຍ. ເອົາໂຕ 50 ແມັດ ເອົາໂຕໜຶ່ງ. ປູນນີ້ບໍ່ຮູ້ວ່າເທົ່າໃດພີ່ນ້ອງ ນຳເພິ່ນ. ດຽວຊິຖາມຈັກໜ່ອຍວ່າເພິ່ນສົ່ງບໍ່? ຫື? ປະມານວ່າ 80 80 ປາຍພັນ. ໄປ ດຽວລໍຖ້າທາງພະນັກງານເອົາເຫຼັກຫັ້ນອອກມາກ່ອນພີ່ນ້ອງເອີຍ. ເດ້ ມາແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວ. ຄືຊິບໍ່ໜັກນະ. 50 ແມັດ ບໍ່ຮູ້ວ່າຊິພໍຫຼືບໍ່ ແຕ່ກໍລອງເບິ່ງພີ່ນ້ອງເນາະ. ໜັກບໍ່? ບໍ່ໜັກ. ຮະ? ບໍ່ໜັກ. ບໍ່ໜັກບໍ່? ໂອ້ໂທ້ ບໍ່ໜັກຈັ່ງໃດ ຈົນຍໍບໍ່ຂຶ້ນເລີຍ. ເບິ່ງລາວແບກຄືຊິບໍ່ໜັກ. ເບິ່ງເຈົ້າແບກຄືຊິບໍ່ໜັກ. ເຮີ ໄດ້ບໍ່ໃນລົດນະ? ໄດ້ຢູ່. ໂອເຄ ເອົາ ໄປພຸ້ນເລີຍ. ເອີ ໄດ້ຢູ່. ຈັກແມັດເນຍ? 2 ແມັດເນາະ ກວ້າງມັນ ຄວາມກວ້າງມັນ 2 ແມັດ ແລ້ວກໍຄວາມຍາວມັນ 50 ແມັດ. ພໍບໍ່? ຫື? ພໍບໍ່? ກະບໍ່ກ້າຊື້ສອງກໍ່ເລີຍ ຢ້ານວ່າຊື້ສອງກໍ່ແລ້ວມັນຊິເຫຼືອ ຢ້ານເຫຼືອ. ຕໍ່ສັ້ນຫັ້ນເດ້. ຮະ? ຕໍ່ສັ້ນອີກ. ເອີ ຕໍ່ 25 ຫັ້ນບໍ່? ເຜື່ອເນາະ. ຕໍ່ 25 ລາຄາເທົ່າໃດ? ຈັກຄືກັນ ບໍ່ທັນເຂົ້າ. ເບິ່ງ ເພາະວ່າຢ້ານເນາະ ຢ້ານວ່າບໍ່ພໍ ມື້ອື່ນບໍ່ມີລົດມາເດ້ ຊິຫາແຕ່ເພິ່ນມາກໍບໍ່ໄດ້ ເພິ່ນຄາວຽກ. ຄືບໍ່ຖາມລາຄາກ່ອນ? ກໍ 25 ເທົ່າໃດ? 25 ແມ່ນ 500,000. 500,000. ໂອ້ 500,000. ໂອເຄ ເອົາຕໍ່ 25 ແມັດອີກກ້ອນໜຶ່ງ. ຮະ? ຕົວນີ້ກໍເອົາ ຕົວນັ້ນກໍເອົາ. 25 ແມັດກໍເອົາອີກກ້ອນໜຶ່ງ. ຖ້າ 25 ແມັດເນາະ. ໂອເຄ ເອົາ ລໍຖ້າທາງພະນັກງານເພິ່ນມາກ່ອນ. ແບດອຸ່ນນອກກໍເຢັນເດ້ ກັນສາດຢູ່ນອກ. ຄືວ່ານະ ມາແລ້ວພີ່ນ້ອງ. ອັນນີ້ຕົວ 25 ແມັດ. ໂອເຄ ຈັ່ງຊີ້ລະຄືຊິບໍ່ມັດກໍໄດ້ເນາະ ບໍ່ມັດກໍໄດ້ເນາະ. ໄປຈ່າຍເງິນບາດນີ້. ເທົ່າໃດ? 950,000 ກັບ 500,000 1,450,000. ບໍ່ລົງໃຫ້ແດ່ບໍ່? ບໍ່ຫຼຸດໃຫ້ແດ່ບໍ່? ສ່ຳ 400,000 ເອີ 1,400,000. ໄດ້ເນາະ. ເອີ ຈ່າຍ 1,400,000. ແລ້ວອັນນັ້ນເດ ປູນຢູ່ນີ້ລາຄາເທົ່າໃດ? ປູນແດງ. ປູນແດງ 90,000. ປູນແດງ 90,000 ເນາະ. ຄັນສົມມຸດວ່າເຮົາຢາກໄດ້ໄປສົ່ງບໍ່? ຢູ່ໃສ? ຢູ່ຫ້ວຍດຳ. ຢູ່ຫ້ວຍດຳ. ຫ້ວຍດຳ ຮູ້ບໍ່? ບ້ານຫ້ວຍດຳ. ໄກແນວໃດ? ເຈົ້າກໍເຄີຍສົ່ງໃຫ້ຂ້ອຍຢູ່. ເຄີຍ ລາວກໍເຄີຍສົ່ງໃຫ້ຂ້ອຍ. ສົ່ງຕື່ມນ້ຳມັນ ສົ່ງໄດ້ຢູ່. ຮະ? ຕື່ມນ້ຳມັນຊະ. ເຕີມນ້ຳມັນ. ເອີ ເຕີມນ້ຳມັນ. ຄວາມໝາຍຄືໃຫ້ຄ່ານ້ຳມັນ 100,000. ມື້ອື່ນພຸ້ນລະ. ເອີ ຈະໄດ້ໂທສັ່ງມື້ອື່ນ 90,000 ເດີ. ໂທຫາບັກໃຈ. ໂອເຄ ຄົບເນາະ. ຂອບໃຈເດີ ຂອບໃຈຫຼາຍໆເດີ. ໄປ ຂອບໃຈເດີ. ໄປ ນະ ມີຫຍັງຢາກຊື້ອີກບໍ່? ຊິແວ່ຕະຫຼາດບໍ່? ຮະ? ຊື້ຂອງກິນມື້ອື່ນບໍ່? ຂອງກິນບໍ່? ຊື້ມື້ອື່ນກໍໄດ້ ຜັກຫຍ້າໃນມື້ອື່ນ. ມີແຕ່ຊິເຂົ້າໄປສັ່ງປູນຈັກໜ່ອຍ ໃຫ້ເຂົາໄປສົ່ງ. ໄປ. ຮຶບ ມີແຕ່ວ່າຊິແວ່ໄປຖາມຢູ່ຫັ້ນກ່ອນເນາະ ວ່າເທົ່າໃດ. ໃສ? ແຈັກຫັ້ນຫຍັງຫັ້ນນະ ຫັ້ນຫວຽດແຕ່ບໍ່ຕູນເຄີຍເອົານີ້ ໂອ້ 95,000 ປູນ ບໍ່ເອົາລະ. ປູນແດງບໍ່? ແມ່ນ ປູນແດງ 95 ຢູ່ນີ້ 90,000 ຫຼືວ່າລາຄາມັນລົງບໍ່ ຫຼືວ່າແນວໃດ? ບໍ່ແມ່ນລົງ. ຜ່ານລຸ່ມຫັ້ນບໍ່? ບໍ່ ທາງພຸ້ນໄປເລີຍ ມາເລີຍ. ແວ່ໄປຊື້ເຂົ້າພີ່ນ້ອງເອີຍ ເຂົ້າສານໃຫ້ທາງຊ່າງເພິ່ນຈັກເລັກຈັກນ້ອຍພີ່ນ້ອງເນາະ. ນີ້ບໍ່? ຮ້ານນີ້ບໍ່? ໄປ ດຽວມາເບິ່ງເຂົ້າເຈົ້າພີ່ນ້ອງເອີຍ ເຂົ້າເຈົ້າ. ມີຢູ່ບໍ່ເຂົ້າເຈົ້າສອບນ້ອຍ? ໄດ້ຢູ່ຮ້ານລຸ່ມນີ້. ຮ້ານລຸ່ມຫັ້ນ ໄປ. ນີ້ໆໆໆ. ບໍ່ແມ່ນເຂົ້າຈອງແລ້ວບໍ່? ເຂົ້າເຈົ້າຫອມນີ້ໆ ເດ້. ຮະ? ມີຢູ່. ສອບເທົ່າໃດເຂົ້າເຈົ້ານີ້? ເຂົ້ານີ້ເຂົ້າສານ. 190,000. ເຂົ້າສານ ບໍ່ແມ່ນເຂົ້າເຈົ້າ. ເຂົ້າສານເດ້ ເຂົ້າສານເຈົ້າຫອມແນ່ ເຂົ້າສານເຈົ້າຫອມ. ໄປ ເອົາ ຈ່າຍເງິນກ່ອນ ດຽວຊິແບກໃຫ້. ເອົາຈັກຊອບ? ຫືມ? ຊິເອົາຈັກຊອບ? ສອງ ສ່ຳສອງຊອບ. ຕາພຸ້ນກໍຊື້ເຄື່ອງ ທາງນີ້ກໍຊິຊື້ເຂົ້າເຈົ້າ. ຊອບໜຶ່ງກໍໄດ້. ຊອບໜຶ່ງບໍ່? ຍັງເຫຼືອຢູ່ເຂົ້າມື້ນັ້ນ. ຊອບໜຶ່ງກໍໄດ້ຊະ. ພໍດີກິນ. ຮຶບ ພໍແລ້ວ. ອີດອກລະບໍ່ນະ? ຝົນຕົກເນາະ. ບໍ່ແມ່ນ ຝົນຕົກນະ ຊື້ນ້ຳ. ຊື້ນ້ຳ. ໂອເຄ ເອົາ ຮຽບຮ້ອຍ ໄປ. ໄປເດີນທາງພີ່ນ້ອງເອີຍ ເດີນທາງເມືອເຮືອນເມືອຊານກ່ອນເດີພີ່ນ້ອງເດີ. ມາເຕີມນ້ຳມັນພີ່ນ້ອງເອີຍ ມາມື້ນັ້ນກໍບໍ່ໄດ້ເຕີມໃຫ້ເພິ່ນພີ່ນ້ອງ ເບິດແລ້ວນ້ຳມັນລົດເພິ່ນ. ນີ້ກໍຍັງເຫຼືອຂີດໜຶ່ງ ສອງຂີດ ສາມຂີດ ສາມຂີດ ເອົາ 300,000. ໂອ້ຍ ແສນໜຶ່ງກໍໄດ້. ແສນໜຶ່ງ ພໍບໍ່? ແສນໜຶ່ງ. ໂອ້ຍ ໄປຫຼາຍເທື່ອ ໂອ້ຍ ເຮີເລີຍ. ພຸ້ນ ປະຕູນຫາເພິ່ນກໍຫຼາຍເທື່ອແລ້ວພີ່ນ້ອງເອີຍ ແຕ່ວ່າບໍ່ໄດ້ໃສ່ນ້ຳມັນໃຫ້ເພິ່ນ ແບບວ່າເພິ່ນວ່າບໍ່ໃຫ້ໃສ່ກໍໄດ້ນະ ບໍ່ໃຫ້ໃສ່ກໍໄດ້ ບໍ່ໃຫ້ໃສ່ກໍໄດ້ ແຕ່ປະຕູນກໍຄິດວ່າດຽວມາມື້ໜ້າມື້ເນີກໍຍັງຊິໃສ່ໃຫ້ເພິ່ນຫັ້ນລະ ຍັງຊິໃສ່ໃຫ້ເພິ່ນຄືເກົ່າ. ຕອນນີ້ເພິ່ນຈະຕື່ມນ້ຳມັນໃຫ້ເພິ່ນເອງຫັ້ນ. ຕື່ມ ຄືມາຕື່ມແສນໜຶ່ງ. ໂອ້ ກູວ່າ 300,000 ມາ ເອີຍ ລືມໄປເວົ້າວ່າກູອີກ. ມັນກໍລົດມັນຈະໃສ່ແຕ່ເທື່ອດຽວເນາະ ມາມື້ນັ້ນກໍບໍ່ໄດ້ໃສ່. ເອົ້າ ຢູ່ນີ້ ມາມື້ນັ້ນກໍບໍ່ໄດ້ໃສ່ ບາງເທື່ອມື້ໜ້າມື້ເນີ ບາງເທື່ອລູກເດ້ ນີ້ເມຍເກີດລູກເດ້ ກໍຍັງຊິໄດ້ຈັບໂທລະສັບໂທຫາ. ນີ້ຢ່າລືມແວ່ຮ້ານນີ້ເດີ. ຮ້ານໃດ? ຮ້ານແຈັກຢູ່ເທິງຫັ້ນ. ຊິຖາມປູນນີ້ຢູ່ນີ້ເທົ່າໃດ ຢູ່ຮ້ານຈີນເທົ່າໃດເນາະ. ດີນທາງເມືອເດີ ເມືອເຮືອນເມືອຊານ. ພໍດີບ່າວທຸນໄດ້ສອບຖາມແລ້ວ ສຳລັບປູນນີ້ແມ່ນ 90 ພັນກີບ. ແຕ່ກ່ອນເຄີຍຖາມຕິ? ແຕ່ກ່ອນນະບໍ່? ເຄີຍຖາມແຕ່ບໍ່ຈື່ ບໍ່ຈື່ເລີຍ. ອັນນີ້ພີ່ນ້ອງເນາະ ຕອນນີ້ກໍຢູ່ນຳລົດນຳລາງນີ້ລະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວທຸນກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ຈະເດີນທາງໄປເຮືອນມາຊານ ແລ້ວກໍມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ ວ່າທາງບ່າວທຸນນ້ອງບອງມີການເຄື່ອນໄຫວຫຍັງ ຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງ. ແຕ່ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ທີ່ບ່າວທຸນອັບໂຫຼດຄລິບຊ້າມື້ນີ້. ຊິວ່າງ່າຍໆ ກໍບໍ່ໄດ້ມີການເຄື່ອນໄຫວອີ່ຫຍັງ ກໍຢ່າງທີ່ບ່າວທຸນເຄີຍບອກນຳພໍ່ແມ່ພີ່ນ້ອງລະ ຖ້າມື້ໃດບໍ່ມີການເຄື່ອນໄຫວຫຍັງ ບໍ່ໄດ້ເຮັດວຽກເຮັດງານ ຄືເຮົາກໍບໍ່ຮູ້ຊິຖ່າຍອີ່ຫຍັງພີ່ນ້ອງ ບໍ່ຮູ້ຊິຖ່າຍອີ່ຫຍັງໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ ສະບາຍດີພີ່ນ້ອງ ໄປ ສະບາຍດີເດີ. ສະບາຍດີເດີ. ກຳລັງຕັດຄລິບຢູ່ພີ່ນ້ອງ ບັດນີ້ ໂອ້ ຕັດເອງເດີບັດນີ້ເດີ. ແຕ່ກີ້ນີ້ຖ້າແຕ່ບ່າວທຸນມາຕັດໃຫ້ ດຽວນີ້ຕັດເອງເລີຍ ຮູ້ແລ້ວ.